ແຕ່ມາທຳອິດນີ້ມີການໂສກເສົ້າຫຼາຍ ຄິດຮອດຫາບ້ານ ຄິດຮອດຫາພີ່ນ້ອງ ເພາະວ່າທາງບ້ານເຮົາຍັງເປັນສົງຄາມ ຄິດວ່າເຂົາຈະຕາຍຫຼືຍັງກໍບໍ່ຮູ້. ລຸງດຽວນີ້ນີ້ ລູກເຂົາມີ 13 ຄົນ ແລ້ວເກົ້າຄົນຢູ່ສະຫະລັດນີ້ ສີ່ຄົນຍັງຢູ່ເມືອງລາວຫັ້ນ ແຕ່ອັນນ່າ ຢູ່ທ່າຜູ້ໜຶ່ງ ຢູ່ອັນນ່າ ລັດໂຄໂລຣາໂດຜູ້ໜຶ່ງ ຢູ່ນິວຢອກຜູ້ໜຶ່ງ ແລະ ຢູ່ນີ້ ອັນຢູ່ນີ້ນີ້ ແລະ ຢູ່ນີ້ນີ້ກໍຢູ່ ອັນນ່າ ເຂົາກໍມີຄອບຄົວໝົດ ໝົດທຸກຄົນແລ້ວ. ອັນມາຕົກທຳອິດນີ້ ເປັນຕາເປັນຫ່ວງນຳລູກ ເພາະລູກນ້ອຍ ລູກຍັງນ້ອຍ ແລ້ວກະທາງສະປອນເຊີກໍດີ ເພິ່ນກໍຊອກເຮືອນມາໄວ້ກ່ອນ ເອົາອາຫານການກິນມາຫຍັງ ທຸກສິ່ງທຸກຢ່າງ ເຮືອນມາໄວ້ກ່ອນ ແລ້ວກໍມາຄິດວ່າ ໂອ້ຍ ເປັນແນວໃດນີ້ ແຕ່ວ່າເຮົານີ້ກໍເຖົ້າແລ້ວ ເຮັດຫຍັງກໍບໍ່ໄດ້ ຈະໄປເຮັດວຽກເຮັດງານ ເຫື່ອແຮງກໍບໍ່ມີ ຈະອັນນ່າ ເທກແຄ ຈະໄປໂຮງຮຽນ ເຂົາກໍບໍ່ໃຫ້ໄປ ວ່າລູກເຈົ້າຍັງນ້ອຍ ໃຫ້ເຈົ້າຢູ່ນຳລູກກ່ອນ ກໍຢູ່ນຳລູກຫັ້ນ ຢູ່ນຳລູກແລ້ວກໍຄິດວ່າ ໂອ້ ໝູ່ກໍໄປເຮັດວຽກ ກໍໄປເຮັດວຽກຢູ່ບ່ອນມາຣິອອດຫັ້ນ ທາງອັນນ່າ ອົງການຊ່ວຍເຫຼືອນີ້ກໍໄປນຳເອົາ ວ່າໃຫ້ເຈົ້າມາຢູ່ນຳລູກເຈົ້າກ່ອນ ແລ້ວກໍກັບມາຢູ່ນຳລູກຫັ້ນ ກໍເຮັດແຕ່ເຮັດສວນ ເຮັດສວນຢູ່ອັນນ່າ ນອກຣິກ ເຮັດສວນ ເຮັດອັນນັ້ນ ເຮັດສວນໄດ້ 3-4 ປີ ມາຢູ່ນີ້ແຫຼະ ລຸງກໍຍ້າຍໄປຢູ່ສະຕັອກຕັນເທື່ອໜຶ່ງ ປີ 84 ບໍ່ ຫຼື 83 ຕໍ່ 84 ໄປເຮັດສວນຢູ່ສະຕັອກຕັນຫັ້ນ ຄົນເຮົາກະຫຼາຍ ມີ 80 ຄອບຄົວ. ແຕ່ງງານຈະແມ່ນລະຫວ່າງ 24 ຫຼື 25 ນີ້ແຫຼະ ແຕ່ຢູ່ຫຼວງພະບາງ ແຕ່ການແຕ່ງງານກະແຕ່ງງານ ເລີ່ມແຕ່ງງານທຳອິດນີ້ໄປແຕ່ງຢູ່ທາງເມືອງຊຽງຮ່ອນ ຊຽງລົມ ແຂວງໄຊຍະບູລີ. ແຕ່ງງານຢູ່ຫັ້ນແລ້ວກະ ພໍດີແຕ່ງງານກະໄດ້ ຈຳເປັນໄດ້ອອກທະຫານຊົ່ວຄາວຢູ່ບ້ານຢູ່ເຮືອນ ເຮັດໄຮ່ເຮັດນາ. ບັດນັ້ນຫຼັງຈາກເຂົາກໍວ່າເອີ້ນມາກອງນູນ ວ່າເອີ້ນກອງນູນກັບຄືນ ແລ້ວກໍກັບຄືນມາເປັນທະຫານຄືເກົ່າ. ໄປນີ້ກໍພໍ່ແມ່ກໍໄຫ້ ໃຜກໍໄຫ້ ກໍຫ້າມຫ່ວງ ບໍ່ໃຫ້ໄປ ແລ້ວກໍຈຳເປັນໄດ້ໄປ ຍ້ອນວ່າເປັນທະຫານເກນ. ຫຼັງຈາກເກນນັ້ນແລ້ວ ບາດນີ້ກໍເລີຍຢູ່ຈົນສຸດທ້າຍ ຈົນຮອດປີ 72 73 ພີ້ແຫຼະ.